ສະບາຍດີ. ບາງຄົນຢາກຈະມີເງິນ, ບາງຄົນຢາກຈະມີເວລາ ແລະ ມີອິດສະຫຼະພາບທາງດ້ານການເງິນ. ສິ່ງເຫຼົ່ານີ້ທີ່ທຸກຄົນ, ຖ້າວ່າສາມສິ່ງຢ່າງນີ້ລວມກັນ, ຄວາມລວຍເກີດຂຶ້ນແນ່ນອນ. ບາງຄົນມີເງິນ, ບໍ່ມີເວລາຢູ່ກັບຄອບຄົວ, ບໍ່ມີເວລາພາຄອບຄົວໄປທ່ຽວ, ຂາດເຂີນຄວາມອົບອຸ່ນ. ບາງຄົນມີເວລາ ແຕ່ບໍ່ມີເງິນ. ສິ່ງເຫຼົ່ານີ້ມັນກະຈະເປັນບັນຫາໃຫ້ແກ່ຄອບຄົວ, ໂດຍສະເພາະຄົນທີ່ທ່ານຮັກ. ສິ່ງເຫຼົ່ານີ້, ສອງສິ່ງນີ້ກະຄູ່ກັນໄປຢູ່ແລ້ວ. ແລະ ອັນສຸດທ້າຍ, ບາງຄົນມີທັງເງິນ, ມີທັງເວລາ, ແຕ່ບໍ່ມີອິດສະຫຼະພາບທາງດ້ານການເງິນ, ກໍຄືຢຸດໄດ້, ລາຍໄດ້ຢຸດ. ສິ່ງເຫຼົ່ານີ້ທຸກຄົນອາດຈະບໍ່ໄດ້ເຄີຍຄິດໃຝ່ຝັນວ່າ ເຮົາມີງານອາດຈະຕ້ອງມີເງິນ, ແຕ່ມີງານມັນບໍ່ມີເວລາໃຫ້ຄອບຄົວ. ຖ້າສາມສິ່ງຢ່າງນີ້ຢູ່ນຳກັນ, ມີເງິນ, ມີເວລາ ແລະ ມີອິດສະຫຼະພາບທາງດ້ານການເງິນ, ຄວາມສຸກມັນຊິເກີດຂຶ້ນໄດ້ຈັ່ງໃດ? ຄິດວ່າທ່ານລອງຄິດວ່າ ແລະ ງານທີ່ເຮົາກຳລັງເຮັດຢູ່, ທ່ານຄິດວ່າຢາກຈະມີສິ່ງເຫຼົ່ານີ້, ຈົ່ງຫາເປົ້າໝາຍ ແລະ ຫາງານທີ່ຈະເປັນໄປໄດ້, ກໍຄືໃນງານທີ່ທ່ານຈະຕ້ອງການມີເງິນ, ມີເວລາ ແລະ ອິດສະຫຼະພາບທາງດ້ານການເງິນ. ຈົ່ງມອງຫາງານທີ່ປະເພດນີ້, ເພາະຈະເຮັດໃຫ້ອະນາຄົດຂອງທ່ານມີຄວາມສະບາຍໃຈເນາະ. ແລະ ບາງທ່ານທີ່ຈະຍັງບໍ່ພົບເຫັນງານທີ່ຈະມີເງິນ ແລະ ບໍ່ມີເວລາ, ທ່ານຈົ່ງມອງຫາ ແລະ ສ້າງຫາໂອກາດ. ງານປະເພດນີ້ມັນຕ້ອງມີຂຶ້ນແນ່ນອນ. ຍົກຕົວຢ່າງ Master Bird ມີທັງເງິນ, ມີທັງເວລາ ແລະ ມີອິດສະຫຼະພາບທາງດ້ານການເງິນ. ມີແບບໃດ? ຕົວຢ່າງໃຫ້ລອງຄິດເບິ່ງວ່າ ທ່ານຫຼິ້ນ Facebook ເງິນເຂົ້າຫາໃຜ? Master Bird ເຈົ້າຂອງບູດການບູດ ເຂົາມີເວລາບໍ່? ເຂົາເຈົ້າໄປທ່ຽວຢູ່ຕ່າງປະເທດ, ທ່ຽວຢູ່ໃສ? ເງິນເຂົ້າໃຜ? ເຈົ້າຂອງ Facebook. ນັ້ນແຫຼະກໍຄືວ່າ ມີທາງດ້ານເງິນ, ມີເວລາ, ມີຄວາມອິດສະຫຼະພາບທາງດ້ານການເງິນ. ສະນັ້ນແລ້ວ ທ່ານຢາກຈະມີສາມສິ່ງເຫຼົ່ານີ້ໄປພ້ອມກັນຫຼືບໍ່? ຈົ່ງມອງຫາໂອກາດ ແລະ ຫາຄຳຕອບໄດ້ເນາະ. ຂ້າພະເຈົ້າ ແກ້ວອຸດອນ ຂອບໃຈ.